ສະບາຍດີເດີຊ່າງ. ໂອ້ ກັດໜ້າຕາ ຫົວໜ້າເພິ່ນເວົ້ານະ. ໂອ້ ພາກັນເຮັດຫຍັງ? ສະບາຍດີເດີ ສະບາຍດີເດີ. ນັ່ງເບິ່ງຊ່າງ ນັ່ງເບິ່ງຊ່າງ. ໂອ້. ບໍ່ຮູ້ພາສາ ມືດຕຶບ ມີແຕ່ເບິ່ງຢ່າງດຽວເນາະ ເນາະວິກ. ຊິຢູ່ບໍ່? ປະເລີຍ. ມີແຕ່ບີບຫົດນ້ຳເອົາໄວ້ຢູ່ນະ. ໜ້ອຍດຽວນະ ປູນໝົດເດ້. ຕ້ອງໄດ້ລ້າງຄູ່ມື້ເດ້ ຄຸນີ້. ໂດຍ ຕ້ອງໄດ້ລ້າງຄູ່ມື້. ບໍ່ລ້າງມັນຕິດ ຖ້າບໍ່ລ້າງກໍຕິດຄຸແລ້ວ ເປັນອອກ. ເປັນຫຍັງ? ລ້າງຄຸພີ່ນ້ອງເອີຍ. ນ້ອງພິນນີ້ຊ່ວຍໄດ້ທຸກງານ. ເປີດປ່າມາກະເຂົ້າມາເຮືອນນ້ອງຈັນທະນາພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ ເພາະວ່າຊິມາອັບເດດທາງຫ້ອງນ້ຳຂອງນ້ອງ. ມື້ນີ້ເປັນມື້ທີ່ວ່າເລີ່ມລົງມືເນາະ ທາງອ້າຍໆເພິ່ນກະອັບເດດໄປແລ້ວ ແຕ່ວ່າບ່າວຊາຍອັບເດດຮອບຄ່ຳພີ່ນ້ອງເອີຍ. ຕອນນີ້ກະເປັນເວລາ 5 ໂມງ ຫຼື 4 ໂມງ ເພາະທາງຊ່າງເພິ່ນກະໝົດປູນ ເພິ່ນກະຊິໄດ້ອອກເມືອພີ່ນ້ອງເອີຍ. ເອົາ ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມາມື້ນີ້ກະຮອບຄ່ຳພີ່ນ້ອງເອີຍ ທາງຊ່າງເພິ່ນກະຊິໄດ້ອອກເມືອແລ້ວພີ່ນ້ອງເອີຍ. ມາບ່າວຊາຍກະບໍ່ໄດ້ຊື້ນ້ຳສົມນ້ຳຫວານເນາະພີ່ນ້ອງເອີຍ ເພາະວ່າຮອບຄ່ຳ ດຽວມື້ອື່ນບ່າວຊາຍຊິຊື້ໃຫ້ທາງຊ່າງເພິ່ນ ຖ້າມີໂອກາດພີ່ນ້ອງເອີຍ ເພາະວ່າບໍ່ມີຕິດໄມ້ຕິດມືມາມື້ນີ້. ໄປພີ່ນ້ອງ ດຽວຊິເຂົ້າໄປອັບເດດທາງຊ່າງເພິ່ນກໍ່ພີ່ນ້ອງ ກໍ່ຫ້ອງນ້ຳ ຫ້ອງນ້ຳນ້ອງຈັນທະນາພີ່ນ້ອງເອີຍ. ເພາະວ່ານີ້ກະມັນຊິຄ່ຳຊິມືດແລ້ວ ເລີ່ມມື້ນີ້ ທາງຊ່າງເພິ່ນລົງມືເຮັດມື້ນີ້ ຖືວ່າໄວເຕີບ ລວດເລັວທັນໃຈພີ່ນ້ອງເອີຍ. ດຽວຊິເຂົ້າໄປຫາທາງຊ່າງເພິ່ນ ບໍ່ມີຫຍັງພີ່ນ້ອງເອີຍ ຕິດໄມ້ອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງອີກຂັ້ນຕອນໜຶ່ງພີ່ນ້ອງເອີຍ. ແຕ່ວ່າທີມງານເພິ່ນກະໄດ້ອັບເດດໄປແລ້ວພີ່ນ້ອງເອີຍ. ໄປ ດຽວຊິເຂົ້າໄປຫາທາງຊ່າງເພິ່ນເລີຍພີ່ນ້ອງເອີຍ. ບ່າວມິກກະນັ່ງຖ້າຢູ່ພຸ້ນ ສາຍມາເປີດຄລິບພີ່ນ້ອງ. ໂອເຄ ໄປ. ສະບາຍດີເດີຊ່າງ. ໂອ້ ກັດໜ້າຕາ ຫົວໜ້າເພິ່ນເວົ້ານະ. ໂອ້ ພາກັນເຮັດຫຍັງ? ສະບາຍດີເດີ ສະບາຍດີເດີ. ນັ່ງເບິ່ງຊ່າງ ນັ່ງເບິ່ງຊ່າງ. ຊ່າງເພິ່ນຊິລຸຍເລີຍບໍ່ ຫຼືວ່າພັກ? ພັກ ຄ່ຳ ຄ່ຳແລ້ວ. ເພື່ອນນ້ອງນັ່ງໃຫ້ກຳລັງໃຈພວກ ໃຫ້ກຳລັງໃຈຊ່າງ. ໂດຍ. ໂອ້ ບໍ່ທຳມະດາ ນ້ອງພິນໃຫ້ກຳລັງໃຈ. ເຫັນມີຂ່າວດີ ເຫັນລົງຄລິບມີຂ່າວດີ ຂ່າວຫຍັງເດ້ເນາະ ຄືວ່າບໍ່ໄດ້ຍິນບໍ່ນ້ອງພິນ? ຂ່າວຫຍັງ? ສ້າງບ້ານບໍ່? ໂດຍ. ງົບສ້າງບ້ານເນາະ. ດີໃຈນຳເດີ. ໂດຍ. ອົດໄປກ່ອນ ລໍເບິ່ງບ້ານນ້ອງຈັນທະນາກ່ອນ ບາງທີຕໍ່ໄປອາດເປັນບ້ານນ້ອງພິນກະມີ. ນີ້ກະຫ້ອງນ້ຳນ້ອງຈັນທະນາ ຕໍ່ໄປຫ້ອງນ້ຳນ້ອງພິນອີກກະມີເນາະ ບໍ່ທັນຮູ້ພີ່ນ້ອງເອີຍ. ນ້ອງພິນເພິ່ນກະຊ່ວງນີ້ກະເປັນທີ່ຊ່ວງອີ່ຫຍັງເອີ້ນວ່າແບກພາລະ. ໜ້າຕາເດີ. ບໍ່ຈັກພາສາເດ້. ໂອ້ ສົມວ່າຊ່າງເດ້ພີ່ນ້ອງເອີຍ ຊື່ລຽບເລີຍ. ຍັງບໍ່ຫຼາຍແຫຼະເນາະ. ແນວໃດເພິ່ນວ່າ? ເພິ່ນໃຫ້ຂູດໃຫ້ງາມເລີຍ ງາມເລີຍ. ເຂົາຊິກໍ່ຫຼືບໍ່ ບໍ່ ຂູດເອົາເບິດເລີຍ. ນີ້ຂູດຊຸມນີ້ກໍໄດ້ ຂູດໃສ່ ຂູດໃສ່ຄຸ ແລ້ວເພິ່ນປະສົມຢູ່ພູເອົາກໍໄດ້. ຄັ້ງແລກ ຄັ້ງແລກປະສົມປູນ. ບໍ່ຕິແຫຼະ ໃຜກໍບໍ່ເຄີຍນະ ເພາະວ່າແນວບໍ່ມີບ່ອນໃດກໍ່ເນາະ ເຮືອນນ້ອງ. ຄົນຫຼາຍເນາະ ຄົນເນາະ ຄົນມາເບິ່ງ. ໂອ້ ບໍ່ທຳມະດາ ບໍ່ທຳມະດາເດ້ນີ້ ດັງແລ້ວບັດນີ້ ເບິ່ງຕິ ຄົນເຕັມເບິດພຸ້ນ. ເພິ່ນມາເບິ່ງແຕ່ນ້ອງພິນຄົນດຽວ ເສັດບາດນີ້ ດຽວລະ ເປັນຢູ່ຢູ່ບໍ່ອັນນີ້? ບໍ່ວ່າຊິອາຍອີກຕໍ່ໄປອີກ ອາຍ ໜ້ອຍມາ ຈັກໜ້ອຍກໍອອກມາ ຈັກໜ້ອຍອອກມາເບິ່ງເສັດແລ້ວບັດນີ້ ຢູ່ເຮືອນເນາະ. ນີ້ຈັກໜ້ອຍຕັ້ງເຮືອນອີກແຮ່ງຫຼາຍແລ້ວເນາະ ເພິ່ນຊິມາເນາະ. ເພາະເພິ່ນ ບໍ່ເຮັດໃຫ້ ບາງທີເຂົາກໍບໍ່ເຮັດ ເອົາມາເບິ່ງຫັ້ນແຫຼະ ເຂົາມານັ່ງເບິ່ງຊື່ໆ ຄືເດີ ເຂົາມາເບິ່ງປຶກສາ. ບໍ່ມີດອກ ເຂົາກໍດີໃຈນຳຫັ້ນແຫຼະ ເຮັດຄອນເທັນນະ ເຮັດຄອນເທັນ ຄອນເທັນ. ນ້ອງຈັນທະນາເພິ່ນໄປໃສ? ບໍ່ເຫັນນະ. ພໍແລ້ວເນາະ ສ່ຳນີ້ ຈັກແຫຼະ ສຸດຊ່າງແລ້ວ ບໍ່ເປັນແລ້ວ ຈັກໜ້ອຍ ຂ້ອຍກໍບໍ່ຮູ້ຄືກັນ ບໍ່ເຄີຍ ບໍ່ ເພິ່ນວ່າໃຫ້ປັບໃຫ້ພຽງ ບາງທີກໍບໍ່ຮູ້ຄືກັນ ຈັກເພິ່ນເຊັດແບບໃດນະ. ໂຈມໄປໃຫ້ເພິ່ນເລີຍບໍ່ ຫຼືເພິ່ນໃຫ້ປະຢູ່ນີ້? ຂະໜາດມືກໍ່ນີ້ຍັງເຕັມຄົນເນາະ ນ້ອງພິນ ຄັນມືຕັ້ງແຮ່ງຄັກເນາະ. ນັ່ງເບິ່ງຫົວໜ້າຊ່າງກໍ່ ພີ່ນ້ອງເອີຍ. ຢູ່ໃນ ອາຈານ ບໍ່ມີຫຍັງມາໃຫ້ຊ່າງມື້ນີ້ ມາແຕ່ໂຕເດ້. ຊ່າງກໍກິນບໍ່ ອັນນັ້ນ ນ້ຳສົ້ມນ້ຳຫວານ ຫຼືວ່າກິນເຕັມຮ້ອຍ? ເພິ່ນບໍ່ກິນ ເພິ່ນບໍ່ກິນບໍ່? ເພິ່ນບໍ່ມັກ ເພິ່ນກິນເອັມຮ້ອຍ ກິນເອັມຮ້ອຍ. ໂອ້ ຊ່າງບໍ່ໄດ້ຍິນບໍ່? ໂອ້ ຖືວ່າເວົ້າແຮງ ຕ້ອງ ເວົ້າແຮງຈັ່ງລາວນີ້ ໂອ້ ຂຶ້ນສຽງອີກໜ້ອຍ ປັບຄືລຳໂພງເນາະ. ໂດຍ ນີ້ແຫຼະລະປິດຫູໝົດ ເອົາອອກຕິຫູ. ນ້ອງພິນມາຊ່ວຍຫ້ອງນ້ຳນ້ອງຈັນທະນາ ພີ່ນ້ອງເອີຍ. ຖືວ່າໄວເຕີບໄດ໋ ມື້ດຽວໄດ້ສອງ ຢາກຮອບໝົດເນາະ ຖືວ່າໄວເຕີບແລ້ວນີ້. ຊ່າງກໍຊ່ຽວຊານເຕີບ. ອັນນີ້ມັນກໍ ເບົາມິກ ບໍ່ ຄືວ່າຄ່ຳແລ້ວພຸ້ນນະ. ປະສົມອີກບໍ່ ຫຼືພໍແລ້ວ? ພໍແລ້ວບໍ່ປູນ? ພໍບໍ່ ຫຼືວ່າປະສົມອີກ? ບໍ່ ຊິກໍ່ອີກບໍ່ ຫຼືວ່າສ່ຳນີ້? ຈັກສອບປູນ? ໂອ້ ປູນຫັ້ນ 10 ແຕ່ວ່າຊິກໍ່ອີກບໍ່ມື້ນີ້ນີ້? ມື້ນີ້ນີ້ກໍ່ບໍ່? ກໍ່ ກໍ່ຮອດຄ່ຳເລີຍບໍ່? ອ້າຍເສຍຢູ່ ອ້າວຍິນກ້າວຈຳຍິນເຈັດ ຫຼືວ່າຊິເມືອມື້ອື່ນມາໃໝ່? ຍັງປູນ ໂອ້ ໝົດນີ້ ໂອ້ ໝົດໃນຄຸນີ້ພີ່ນ້ອງ ໝົດໃນຄຸແລ້ວກໍເມືອ. ເບົາມິກລ້າງແມັກ ເບົາມິກ ໄດ້ຊ່ວຍເລີຍເດ້ ຊ່ວຍສ້າງໜ້ອຍໜຶ່ງກໍເອົາ ຢ່າງໜ້ອຍກໍໄດ້ຊ່ວຍ. ຈັກມື້ກະຊິເຮັດນີ້ຊ່າງ? ຄືຊິບໍ່ໄດ້ຍິນແລ້ວພີ່ນ້ອງ ບໍ່ໄດ້ຍິນ ແປວ່າສັນຍານມັນຂາດ ເພາະຊ່ວງນີ້ສັນຍານບໍ່ແຮງເນາະ ສັນຍານບໍ່ແຮງ. ໃຈເຢັນເດີຊ່າງເດີ. ໂອ້ຍ ຢ່າຕັດແມັດ ບໍ່ມີ ເອີ ວ່າຄືອັນນັ້ນເດ້ ເອີ ສີດນ້ຳເອົາແມ່ນ. ໂອ້ ເພິ່ນຊຽນເຕີ. ຊື່ດຽດເລີຍ. ນີ້ໃຫ້ກຳລັງໃຈພີ່ນ້ອງ ສອງຄົນ ໃຫ້ກຳລັງໃຈບ່າວມິກ ແມ່ນໃຫ້ກຳລັງໃຈຊ່າງ. ບໍ່ມີຫຍັງໄດ້ມາຝາກມາຄ້ຳມື້ນີ້ ບໍ່ຮູ້ຊິຊື້ຊ່າງ. ບໍ່ມີຫຍັງມາຝາກຊ່າງເຂົາວ່າ ມີແຕ່ມື້ອື່ນ. ມື້ອື່ນມາຈັກໂມງ? ມື້ອື່ນມາກໍ່ນີ້ບໍ່? ບໍ່ຊ່າງ ບໍ່ໄດ້ຍິນນີ້. ໄປແລ້ວ ບໍ່ຕິດ ມີກະປອນ ໄດ້ເພິ່ນວ່າ ເພິ່ນວ່າບໍ່ໄດ້ຍິນ. ບໍ່ ເພິ່ນບໍ່ໄດ້ຍິນ ແຕ່ເຈົ້າຖາມເພິ່ນວ່າເຈົ້າຖາມອັນນັ້ນ ຖາມໄວໂພດ. ໂອ້ ວ່າມື້ອື່ນເລີ່ມງານຈັກໂມງມື້ອື່ນ? ກະເທີນ ກະເທີນ ດຽວກ່ອນນີ້ນະ ຄຸມ ຄຸມ ມັນກຸ້ງເດ້ ທໍ່ເຂົາຊິໃສ່ ໃສ່ທໍ່. ໂອ້ ຕົວນີ້ກໍຍັງຂຸດເຈາະ. ຖືວ່າຂຸດເຈາະນີ້ເນາະ. ໂອ້ ນີ້ ເຂົາໃສ່ທໍ່ລົມ ທໍ່ລົມ ແຕ່ວ່າເຈາະໃໝ່ເນາະ ຮູ້ເນາະ. ຍັງຊິຊື້ທໍ່ອີກແລ້ວນີ້. ກະເທີນ ກະເທີນ ເຈັງລິງຄຸມໄປໄປ. ເອີ ທຳໄມຄຸມ ເຊົາ ເຊົາ ບໍ່ຈັກພາສາເດ້ພີ່ນ້ອງເອີຍ ບໍ່ຮູ້ພາສາ. ກະເທີນເນາະ. ສະບາຍດີເດີ. ສະບາຍດີເອື້ອຍ. ທໍ່ຮ້ອຍ ທໍ່ຮ້ອຍ ທໍ່ຮ້ອຍ. ຖ້າຊິໃສ່ກໍມື້ອື່ນ ບໍ່ໃສ່ປູນກໍໄດ້ ແຕ່ເປີເອົາກໍໄດ້ ແຕ່ວ່າຈົ່ງເຜື່ອກໍດີຄືກັນ ສ່ຳນີ້ລະພໍດີ. ສົມມຸດວ່າ ແລ້ວກໍໃສ່ປູນເດ້ ເຮົາໃຫ້ມັນຈອດທໍ່ ບາງທີກໍມີຄືກັນ ທໍ່ຮ້ອຍ ມີແຕ່ວ່າຊ່າງເພິ່ນຄືຊິຮູ້ດອກ ທໍ່ຮ້ອຍເນາະ. ມັນກໍພໍດີແຫຼະສ່ຳນັ້ນ. ເອົາ ບັດເບື້ອງນີ້ມັນບໍ່ມີຮູ ບັດ ເບື້ອງນັ້ນກໍເຈາະຕາມຫຼັງ ເທພື້ນ ເທພື້ນກໍເຮົາເບິ່ງນ້ຳເດ້ ບ່ອນໃດແບບມັນອັນນັ້ນແດ່ ດຽວຕາມຫຼັງ ແລະເຮົາຖອກນ້ຳເບິ່ງທາງໃດມັນອັນນັ້ນກໍເຈາະທາງນັ້ນແຫຼະ. ດຽວຊ່າງເພິ່ນກໍຊິເຈາະເບິດເອງຢູ່ດອກ ຄົບຊຸດແຫຼະ. ໂອ້ ໃຫ້ມັນໄຫຼມັນຍິງໝົດ. ຄືຊິໄດ້ດອກ ຊ່າງເພິ່ນເຮັດ. ນ້ອງຈັນທະນາ ສະບາຍດີເດີນ້ອງຈັນທະນາ. ຖາມຊ່າງວ່າມື້ອື່ນຈັກໂມງເພິ່ນຊິມາ ເພາະວ່າຖາມມາ ຄັນແບບເພິ່ນ ຖ້າເພິ່ນເຂົ້າມາ ເຮົາຊິເຂົ້າມາຖ່າຍນະແຕ່ເຊົ້າ. ດຽວລອງຖາມເພິ່ນກ່ອນ ເພິ່ນບໍ່ໄດ້ເຂົ້າມາກະ ເຮົາກະຊິເຂົ້າມາ ກະຈັກຊິອັບເດດຫຍັງຕໍ່ ເພິ່ນກະ ເພາະຍັງຂັ້ນຕອນຫ້ອງນ້ຳຢູ່ພີ່ນ້ອງເອີຍ ຕ້ອງອັບເດດຫ້ອງນ້ຳຄູ່ມື້ຫັ້ນນະ. ນີ້ກໍຖືວ່າໄປຫຼາຍເຕີບແລ້ວ ມື້ດຽວ ໄດ້ຫຼາຍເຕີບນະ ນຳບ່າວມິກເນາະ. ຖ້າສະເພາະບ່າວມິກໄປເຮັດຕອນນັ້ນເນາະ ໄດ້ແຕ່ອັນນັ້ນເດ້ ແຕ່ວ່າເຮັດອັນນັ້ນນະ ບໍ່ເຄີຍເຮັດເນາະ ວ່າເຮັດດົນໆເທື່ອ ໄດ້ແຕ່ແຖວລຸ່ມຫັ້ນແຫຼະ ແຕ່ວ່າ ພໍຖ່າຍຄລິບນຳແດ່ ເຮັດນຳແດ່ ມັນກະດົນ. ຖ້າຊ່າງເລີຍກໍມີແຕ່ລົງມືຢ່າງດຽວເລີຍ ມັນກໍໄວແດ່. ອີຫຍັງນ້ອງພິນ? ບໍ່ຮູ້ພາສາເດ້ພີ່ນ້ອງເອີຍ. ມັນກະອັນນັ້ນແຫຼະ ທຳມະດາແຫຼະ ຢູ່ ໃຈເຢັນເດ້ ກໍ່ດິນບລັອກຕ້ອງໃຈເຢັນ. ມີໄມ້ຄ້ຳ ເອົາຄ້ຳກ່ອນ. ສູງໂພດອີກ. ນີ້ນ້ອງຈັນທະນາສວຍ. ບໍ່ຮູ້ພາສາເດ້ຂ້ອຍນີ້ ແຕ່ ເພິ່ນວ່າໃຫ້ນ້ອງ ແຕ່ມືດຕຶບແລ້ວຂ້ອຍ ໃຫ້ມັນແຫ້ງ. ໃຫ້ໝົດ ຕັກຕິກ ອັນນີ້ເດ້ ບໍ່ຮູ້ພາສາ ມືດຕຶບ ມີແຕ່ເບິ່ງຢ່າງດຽວເນາະ ນ້ອງມິກ ນ້ອງມິກນີ້ນັ່ງຫຍັງທາງຫຼັງນີ້ ນັ່ງຂ້າງໆ ນັ່ງຄຶດຢູ່ບໍ່? ເອີ ນັ່ງໃຫ້ກຳລັງໃຈຊ່າງ. ຊິຢູ່ບໍ່? ປະເລີຍ ຈັ່ງໃດຊ່າງສູນອີກ ຕົກອີກ. ໃຈເຢັນເດ້. ຢາກໄປເລື້ອຍຫຼັກ ມີແຕ່ບີບຫົດນ້ຳເອົາໄວ້ນີ້ນະ. ລະບົບໃສ່ມືເອົາເນາະ. ແບບນີ້ແຫຼະ ຕອນນັ້ນເຮັດຫ້ອງນ້ຳ ນ້ອງກະເດີຍໃສ່ມືເອົາ ແລ້ວມັນຢູ່ບໍ່ຢູ່ເດ້ ວ່າມັນລວດເລັວທັນໃຈ. ນ້ອງພິນຊິນອນແລ້ວ ນ້ອງພິນ. ຊື່ດຽດເລີຍເດ້. ຮຽບ ຮ້ອຍ. ພໍແລ້ວບໍ່? ປູນໝົດ. ປູນຍັງ ຍັງປູນ ຢູ່ໃສອີກ ຕໍ່ຢູ່ໃສ? ຊ່າງເພິ່ນວ່າຄ່ຳແລ້ວເດ້ ຢາກເມືອ. ຮຽບຮ້ອຍ. ອ້າວ ພໍບໍ່? ບໍ່ ອາເຣນໃສ່ ເອົາ ສະໝູນກໍຈັກໂມງ? ເອົາ ຖາມພວກເຂົາ ໄມ່ແຈ້ງເຍອະ ສຸດຊ່າງນະ ຊ່າງຊິເມືອກະ ເອົາຂຶ້ນຕົວນີ້ອີກ ຊ່າງວ່າພໍກໍພໍ. ເອົ້າ ອັນນີ້ບໍ່? ຖືກບໍ່ ມິກ? ມັນຊິໄດ້ບໍ່ ບລັອກໜຶ່ງບໍ່? ໄດ້ຢູ່ບໍ່? ຄືວ່າຍັງເຄິ່ງຄຸ. ອັນນີ້ບໍ່? ເທ່ບໍ່? ໄດ້ບໍ່ ບໍ່ມິກ? ສ່ຳນັ້ນແຫຼະ ກໍໜ້ອຍດຽວລະປູນໝົດເດ້. ໄດ້ສອງແຖວ. ບໍ່ຄຸ້ມແລ້ວ ສຸດຊ່າງ ຊ່າງວ່າເມື່ອຍກໍພັກຫັ້ນນະ. ເປັນຫຍັງ ພັກໄດ້ ເມື່ອຍກໍພັກ ເພາະວ່າຄ່ຳແລ້ວກໍເມືອແລ້ວເນາະ. ສຸດແຕ່ຊ່າງນັ້ນແຫຼະ ຍາມໃດກໍສຸດແຕ່ຊ່າງນະ. ຍັງເປີດ ລູກຕົວນີ້ເນາະ. ພີ່ນ້ອງເອີຍ ພໍດີປູນໝົດ ປູນຍັງຄຸສຸດທ້າຍກໍພໍດີເບິດ ໄດ້ສາມບລັອກ ເຄິ່ງຄຸຕໍ່ສາມບລັອກ ພີ່ນ້ອງເອີຍ. ຊ່າງເພິ່ນກໍຖືວ່າໄວເຕີບ. ບລັອກສຸດທ້າຍແລ້ວ ປູນເບິດລະ. ເຢ ດີໃຈ ປູນເບິດແລ້ວ ຊ່າງຕື່ນ ຊ່າງຕື່ນ ເອົາແລ້ວບາດນີ້. ເອົາດັງກວ່າ ໄປເຈີບ ໄປເຈີບຊ່າງວ່າປູນໝົດແລ້ວ ໄປວ່າເຢ ຕື່ນເລີຍຊ່າງ ໂອ້ ບໍ່ໄດ້. ຮຽບຮ້ອຍເນາະຊ່າງ ຮຽບຮ້ອຍ. ໝົດແລ້ວ. ມື້ອື່ນຈັກໂມງເຂົ້າມາ? ໄດ້ເຂົ້າບໍ່ມື້ອື່ນ? ໄດ້ຍິນແລ້ວ. ຊ່າງມາໂມງຍັງຍົກປັດຕັກ. ລະໄປເທື່ອໃນໄປໃສ່ປຸ໋ຍມາໂມງເຈົ້າ. ຈັກໂມງ? 2 ໂມງ. 1 2 ໂມງ. 1 ໂມງ 2 ໂມງມາ. ໂອ້ ແລ້ວໃສ່ປຸ໋ຍປະມານ 1 2 ໂມງ. ໃສ່ປຸ໋ຍມາແຕ່ເຊົ້າເນາະ. ອໍ ໂອເຄພີ່ນ້ອງ ຄລິບນີ້ກໍໄດ້ອັບເດດໄປພຽງເທົ່ານີ້ເດີພີ່ນ້ອງ. ຮຽບຮ້ອຍ ທາງຊ່າງເພິ່ນກໍວ່າມື້ອື່ນ 2 3 ໂມງມາ ວ່າຊິເຂົ້າມາແຕ່ເຊົ້າ ກໍຄືຊິບໍ່ໄດ້ເຂົ້າມື້ອື່ນເນາະ ບາງທີກໍຊິເຂົ້າມາຕອນເຊົ້າກໍມີ ບາງທີ 1 ໂມງ 2 ໂມງເຂົ້າມາພີ່ນ້ອງເອີຍ ເພາະວ່າຊ່າງເພິ່ນມາຕອນ 1 ໂມງ 2 ໂມງເພິ່ນວ່າ. ໂອເຄພີ່ນ້ອງ ຄລິບນີ້ກໍຊິຈົບໄປພຽງເທົ່ານີ້ກ່ອນເດີພີ່ນ້ອງເດີ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບພໍ້ກັນໃໝ່ EP ໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ໄປ ບາຍບາຍ. ເສັດໄດ້ສ່ຳນີ້ມື້ນີ້ພີ່ນ້ອງເອີຍ ພໍ້ກັນໃໝ່ມື້ອື່ນຕໍ່.